ເຈົ້າຮຽນນີ້ ເຈົ້າຮຽນຈົບ ມ.7 ແລ້ວ ເຈົ້າໄປຮຽນຫຍັງຕໍ່? ໝໍ. ຢາກເປັນໝໍ. ເປັນຫຍັງຈຶ່ງຢາກເປັນໝໍ? ຄິດເຫັນພໍ່ຕົວເອງເຈັບລະ. ຄິດເຫັນພໍ່ຕົວເອງເຈັບ ແລ້ວເຮົາບໍ່ມີເງິນປົວ. ຖ້າວ່າເຮົາໄດ້ເປັນໝໍ ເຮົາກະມາຮັກສາຄອບຄົວເນາະນາງເນາະ. ບໍ່ຢ້ານບໍ່ເປັນໝໍນາງ? ບໍ່ຢ້ານບໍ່ເປັນໝໍ? ເລືອດເພິ່ນອອກບໍ່ຢ້ານບໍ່? ເອົາ ຂໍໃຫ້ຄວາມຝັນອີນາງເປັນຈິງເດີນາງເດີ. ເປັນຫຍັງເຮົາຄືບໍ່ມີເຮືອນຄືໝູ່ບໍ່? ເອົ້າ ບໍ່ໄຫ້ນາງ ບໍ່ໄຫ້. ໂອ້ຍ ພີ່ນ້ອງເອີຍເນາະ ຄວາມນ້ອງເພິ່ນເນາະ ພີ່ນ້ອງເນາະ. ມີແຕ່ເຈົ້າຍັງນ້ອຍ ບໍ່ເພິ່ງຄິດຫຼາຍເດີນາງເດີ. ໃຫ້ເປັນໜ້າທີ່ຂອງຜູ້ໃຫຍ່ເດີນາງເດີ. ບໍ່ໃຫ້ເຈົ້າຄິດຫຼາຍ. ເອົາເລື່ອງຮຽນເປັນຫຼັກຫັ້ນແຫຼະ. ເຈົ້າເອົາຄວາມຄິດ ພີ່ນ້ອງເອີຍ ເວົ້າເລື່ອງ ໝູ່ໄດ້ເຮືອນງາມ. ໝູ່ໄດ້ເຮືອນງາມ ແລ້ວຫັນມາເບິ່ງຕົວເອງບໍ່ມີເຮືອນ. ຄວາມຝັນແລກໆນີ້ຄືເຮືອນເລີຍ. ໂອ້ ໂດຍ ໂດຍ ໂດຍ. ຖາມວ່າຫຼັງນ້ອຍບໍ່? ມັນກໍບໍ່ນ້ອຍແຫຼະພີ່ນ້ອງເອີຍເນາະ, ຫຼັງໃຫຍ່ເຕີບໜຶ່ງຢູ່ ແຕ່ວ່າມັນບໍ່ແມ່ນເຮືອນນ້ອງເພິ່ນເອງພີ່ນ້ອງເອີຍເນາະ, ເປັນເຮືອນມູນເຮືອນມັງທີ່ວ່າທາງຍາດຕິພີ່ນ້ອງເພິ່ນແບ່ງຫຍັງກັນຫັ້ນແຫຼະພີ່ນ້ອງເອີຍເນາະ. ນີ້ແຫຼະ ນີ້ໄດ້ແລ້ວພີ່ນ້ອງເອີຍ. ໃສ່ໆ ເບິ່ງ ແນມກ້ອງໜ້າບ່າວແດ່ ແຊບ. ໂອເຄ. ເອົາ ບ່າວແກ້ວ ສະບາຍດີເດີ. ໂດຍ ສະບາຍດີ. ໂດຍ ໂດຍ ພີ່ນ້ອງເອີຍເນາະ, ເປີດຄລິບເປີດພາບມາພີ່ນ້ອງເອີຍ ແປກຫູແປກຕາເນາະພີ່ນ້ອງເນາະ. ຕັ້ງແຕ່ຍາວນານເນາະພີ່ນ້ອງເນາະ ທີ່ບ່າວນິວກັບບ່າວແກ້ວບໍ່ໄດ້ເຄີຍອອກກ້ອງນຳກັນ. ໂດຍ. ບໍ່ໄດ້ອອກກ້ອງນຳກັນພີ່ນ້ອງເອີຍເນາະ. ກະມາມື້ນີ້ເປັນມື້ດີມື້ງາມພີ່ນ້ອງເອີຍເນາະ, ມື້ທີ່ວ່າບ່າວນິວເດີນທາງເຂົ້າມາເຮືອນນ້ອງຕູນເດີພີ່ນ້ອງເດີເນາະ. ນ້ອງຕູນນີ້ກໍເປັນ ຕາມບ່າວນິວເບິ່ງໃນຄລິບບ່າວແກ້ວ ບ່າວບີ້ເນາະພີ່ນ້ອງເນາະ, ກໍເປັນເຄສທີ່ວ່ານ້ອງເພິ່ນດຸໝັ່ນພີ່ນ້ອງເອີຍເນາະ. ນ້ອງເພິ່ນມີຄວາມກະຕືລືລົ້ນ ຢາກໄດ້ຢາກມີເນາະພີ່ນ້ອງເນາະ, ດຸໝັ່ນຂະຫຍັນພຽນນັ້ນແຫຼະພີ່ນ້ອງເອີຍ. ໂດຍ. ບ່າວນິວເຫັນແລ້ວ ແລ້ວກະຮູ້ສຶກວ່າຢາກເຂົ້າມາເບິ່ງເນາະ, ຢາກເຂົ້າມາເບິ່ງເປັນຫູເປັນຕາໃຫ້ພໍ່ແມ່ພີ່ນ້ອງ FC ເຮົານີ້ແຫຼະ, ໃຫ້ທັງພໍ່ແມ່ພີ່ນ້ອງພິຈາລະນາເບິ່ງເນາະພີ່ນ້ອງເນາະ. ຄອບຄົວນ້ອງເພິ່ນກໍທຸກຍາກໜ້ອຍເນາະ. ໂດຍ. ເປັນເດັກກຳພ້າບໍ່? ແມ່ນແລ້ວ. ເດັກກຳພ້າຫຍັງ? ພໍ່ບໍ່? ເດັກກຳພ້າພໍ່ ພໍ່ເພິ່ນເສຍ. ໂອ້. ທີນີ້ລະໄປຢູ່ເຮືອນພໍ່ຫັ້ນນະ. ໂດຍ. ບັດແລ້ວບັດພໍ່ເສຍລະກະແບບ ກະຄົນເຮົາກະຄືອາດຈະຮູ້ຫັ້ນນະ. ໂດຍ. ຢູ່ນຳພໍ່ປູ່ແມ່ຍ່າກະ ມັນບໍ່ຄືກັບ ແມ່ນ ຢູ່ກັບພໍ່ກັບແມ່ເຮົາເນາະ. ໂດຍ. ລະກະເລີຍວ່າພາລູກລະມາຢູ່ເຮືອນມູນ ບັດນີ້ມາ ໂອ້ ມາຂໍຢູ່ໄດ້ນີ້. ອັນນີ້ເຮືອນມູນເຮືອນມັງ. ແມ່ນ. ແຕ່ວ່າລາວບໍ່ໄດ້ສ່ວນແບ່ງຫຍັງກັບພີ່ນ້ອງບໍ່? ແມ່ນ. ມາຂໍເພິ່ນຢູ່ເນາະ. ແມ່ນ. ມາຂໍຢູ່ນຳນ້ອງຊາຍ. ໂດຍ. ທາງດຽວນີ້ ທາງນ້ອງເພິ່ນວ່າ ຄັນນ້າບ່າວຊິເອົາເມຍມາຢູ່ເຮືອນລະຢ້ານຜິດກັນຫັ້ນນະ. ຢາກໄດ້ເປັນ ໂອ້ ຢາກມີເຮືອນຂອງຕົນເອງຫັ້ນນະ. ແບບນັ້ນ. ເຖິງຫຼັງຊິບໍ່ໃຫຍ່ກໍຂໍແຕ່ມີເປັນເຮືອນໂຕເອງເນາະ. ໂດຍ ເຮືອນ. ແຕ່ວ່າເວົ້າເລື່ອງດິນເລື່ອງດອນນີ້ເພິ່ນມີຢູ່ບໍ່ອ້າຍ? ມີແລ້ວ ມີ. ຢູ່ບ່ອນໃດຫັ້ນນະ? ຕໍ່ໜ້າ. ຕໍ່ໜ້າກັນເລີຍບໍ່? ໂດຍ ຕໍ່ໜ້າກັນເລີຍ. ນີ້ກໍຄັນເປັນໄປໄດ້ກໍຊິຖົມ. ໂດຍ. ອັນນີ້ກໍແມ່ນ. ໂຕນີ້ກໍແມ່ນເນາະ. ໂດຍ. ມີແຕ່ດຽວຈັກໜ້ອຍເຮົາຈັ່ງຊິໄປຖາມກັບປາກນ້ອງເພິ່ນເອງເນາະ. ໂດຍ. ເພິ່ນພໍຮູ້ຢູ່ບໍ່ເລື່ອງດິນເລື່ອງດອນນັ້ນ? ກະພໍຮູ້ຢູ່ ເພາະວ່າ ຂ້ອຍກໍເຄີຍຄຸຍກັບແມ່ເພິ່ນວ່າເລື່ອງດິນນະມີຢູ່ ກະບໍ່ຮູ້ວ່າຊິເປັນຢູ່ນີ້ ຫຼືວ່າຢູ່ໃສ ກະ ໂດຍ ກະເລື່ອງດິນນະມີຢູ່ ແຕ່ວ່າຍັງແຕ່ເຮືອນກັບ ໂດຍ ນ້ຳໃຊ້ຍັງບໍ່ມີ. ອ້າວ ເນາະພີ່ນ້ອງເນາະ. ໂດຍ. ຖາມຄ່າວໆຈາກປາກບ່າວແກ້ວເນາະພີ່ນ້ອງເນາະ. ກະທາງບ່າວນິວກະເຂົ້າມາມື້ນີ້ກະບໍ່ຮູ້ວ່າຊິຊ່ອຍໄດ້ສ່ຳໃດເນາະ. ກະຈະເຂົ້າມາເປັນຫູເປັນຕາໃຫ້ພີ່ນ້ອງຫັ້ນແຫຼະເນາະ ພີ່ນ້ອງເນາະ. ເຂົ້າມາຊ່ວຍຜັກຊ່ວຍດັນກັນເນາະ ພີ່ນ້ອງເນາະ. ໃຫ້ຄວາມຝັນຂອງນ້ອງໄປເຖິງຝັ່ງຝັນຫັ້ນແຫຼະ ພີ່ນ້ອງເອີຍ. ເຂົ້າມາໃນມື້ນີ້ກະເຂົ້າມາເປັນຫູເປັນຕາໃຫ້ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈດີເນາະ ພີ່ນ້ອງເນາະ. ຈັ່ງໃດພີ່ນ້ອງເອີຍ ເຂົ້າມາເບິ່ງມາແຍງຊ່ອຍໆກັນເນາະ ພີ່ນ້ອງເນາະ. ກະທາງບ່າວນິວກໍໄດ້ເດີນທາງມາຜູ້ດຽວເດີ ພີ່ນ້ອງເດີ. ມື້ນີ້ໄດ້ທັກຫາບ່າວແກ້ວ ບ່າວແກ້ວພານ້ອງເພິ່ນໄປຫຼິ້ນບຸນບໍ່? ໂດຍ ແມ່ນແລ້ວ. ໄປບຸນຢູ່ໃສຫັ້ນນະ? ບ້ານນາເດື່ອພຸ້ນແຫຼະ. ທາງເຮົາມາບໍ່ ຢູ່ວັດນະບໍ່? ແມ່ນແລ້ວ. ໂອ້ ເພາະວ່ານ້ອງເພິ່ນວ່າຢາກໄປເບິ່ງຫັ້ນນະ ໂດຍ ກໍເລີຍພານ້ອງໄປ. ໄປບັດນີ້ກະໄປບໍ່ໄດ້ດົນນະ ກະພໍດີເຈົ້າໂທມາ ແລ້ວກະເລີຍພານ້ອງເພິ່ນມາ. ໂດຍ ໃນກະຫຼາຍໆອ້າຍເພິ່ນຢາກມາຖ່າຍຫັ້ນນະ. ຢາກມາຖ່າຍນຳ ຢາກມີສ່ວນຮ່ວມວ່າຊັ້ນຊະ. ໂດຍ ກະເລີຍພາເພິ່ນມາ. ໂດຍ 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 ກະໄດ້ແຫຼະເນາະ ພໍໄດ້ຫອມປາກຫອມຄໍ ພີ່ນ້ອງເອີຍເນາະ. ໄປຫຼິ້ນໄປທ່ຽວກະບໍ່ຢາກໃຫ້ປານໃດ ພີ່ນ້ອງເອີຍເນາະ ຢ້ານນ້ອງເພິ່ນຕິດຫຼິ້ນຕິດທ່ຽວ ບາງເທື່ອກໍໄດ້. ແມ່ນ. ຫາກພໍໄປເປີດຫູເປີດຕາໃຫ້ນ້ອງເພິ່ນມີ ຈັ່ງໃດ ພີ່ນ້ອງເອີຍ ໃຫ້ນ້ອງເພິ່ນໄປເບິ່ງ ເພາະວ່າ ໄປເບິ່ງເນາະ ເພິ່ນກໍບໍ່ເຄີຍອັນ ໂດຍ ຊິໄດ້ໄປເນາະ. ແມ່ນ. ເປີດຫູເປີດຕາ ພີ່ນ້ອງເອີຍເນາະ. ກໍເປັນເງິນທາງເຈົ້າເອງບໍ່ ຫຼືເງິນທາງຜູ້ໃຫຍ່? ກະ ຄ່າໃຊ້ຈ່າຍຫັ້ນນະ. ເງິນຂ້ອຍເອງ. ເອົາ ຂອບອົກຂອບໃຈທາງບ່າວແກ້ວຫຼາຍໆເນາະ ທີ່ວ່າພານ້ອງເພິ່ນໄປເປີດຫູເປີດຕາ ພີ່ນ້ອງເອີຍເນາະ. ແມ່ນ. ເອົາ ພີ່ນ້ອງ ຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງເດີ ພີ່ນ້ອງເດີເນາະ. ດຽວຈັກໜ່ອຍບ່າວນິວຊິເຂົ້າໄປຖາມຂ່າວຖາມຄາວ ບ່າວນິວກໍຍັງບໍ່ເຄີຍຈັກເທື່ອ ພີ່ນ້ອງເອີຍ. ມີແຕ່ຈັກໜ່ອຍຊິໄປເບິ່ງຕົວຈິງຂອງເພິ່ນ ພີ່ນ້ອງເອີຍເນາະ. ເບິ່ງແຕ່ໃນຄລິບ ບ່າວນິວກໍໄດ້ ຫຼາຍມື້ຫຼາຍວັນແຫຼະ ພີ່ນ້ອງເອີຍ ບໍ່ໄດ້ສູ່ອອກວຽກເຕັມທີ່ ພີ່ນ້ອງເອີຍ. ມື້ນີ້ຊິເລີ່ມແລ້ວເດີ ພີ່ນ້ອງເດີ ຊິອອກວຽກເຕັມທີ່ແລ້ວ ເພາະວ່າເລື່ອງຮ້ານເຄື່ອງສຽງເຮົາກະອໍເດີໝົດແລ້ວ ພີ່ນ້ອງເອີຍເນາະ ໝົດລະ. ສົ່ງໝົດລະ. ສົ່ງໝົດແລ້ວ ເລັ່ງມືເຮັດໃຫ້ເພິ່ນ ສົ່ງໝົດລະ. ຍັງເຫຼືອແຕ່ຊຸດໜຶ່ງຍັງບໍ່ໄດ້ສົ່ງ. ຊຸດເທົ່າໃດອະ? ເອົາບໍ່ ບ່າວແກ້ວ? ກະ ຊຸດ 15,000 ພໍດີພັງເດ້ ບ່າວແກ້ວເອີຍ. 15,000 ບໍ່? ເຂົ້າໄປເບິ່ງໃນຊ່ອງບ່າວຍາວເດີ ລາວຣີວິວເດີ. ໂດຍ ໂອ້ ສຽງນີ້ສຸດຍອດ ບໍ່ໄດ້ຍ້ອງ. ເບສຄັກເນາະ. ໂອ້ຍ ອ້າຍກໍເຫັນຢູ່. ໂດຍ. ເຫັນຢູ່ວ່າຄັກຢູ່ ກະສ່ຳນັ້ນແຫຼະ. ໂດຍ 15,000 ໄປອຸດໜູນແດ່ໄປ ຍັງວ່າງຊຸດໜຶ່ງໄປ. ຖ້າອ້າຍຖືກເລກກ່ອນເດີ. ໂອ້ຍ ຂະໜອງລອຍເລີຍ ບາດນີ້ພີ່ນ້ອງເອີຍ. ເອົາ ໄປ ໄປ ຈັ່ງນະ ຈັກໜ່ອຍຈັ່ງວ່າກັນຫຼັງໄມເນາະ ເຮົາເນາະ ເລື່ອງນັ້ນເນາະ. ໂດຍ. ມີແຕ່ມັນເວລາຢາກຍືດຍາວແລ້ວ ດຽວຈັກໜ່ອຍຈັ່ງຊິຂຶ້ນໄປຢ້ຽມນ້ອງເພິ່ນເນາະ ພີ່ນ້ອງເນາະ. ໂດຍ. ເອົາ ຕັດພາບມາເບິ່ງເຮືອນຊານກ່ອນ ພີ່ນ້ອງເອີຍ. ໂຕ ຖາມວ່າຫຼັງນ້ອຍບໍ່ ມັນກໍບໍ່ນ້ອຍແຫຼະ ພີ່ນ້ອງເອີຍເນາະ ຫຼັງໃຫຍ່ເຕີບໜຶ່ງຢູ່ ແຕ່ວ່າມັນບໍ່ແມ່ນເຮືອນນ້ອງເພິ່ນເອງ ພີ່ນ້ອງເອີຍເນາະ ເປັນເຮືອນມູນເຮືອນມັງທີ່ວ່າທາງຍາດຕິພີ່ນ້ອງເພິ່ນແບ່ງຫຍັງກັນຫັ້ນແຫຼະ ພີ່ນ້ອງເອີຍເນາະ. ນີ້ແຫຼະ ນະ ຕອນນີ້ກໍທາງປ້າຕາເພິ່ນຍັງສຳພາດນ້ອງເພິ່ນຢູ່ ພີ່ນ້ອງເອີຍ. ເອົາ ມາມື້ນີ້ກໍມາພ້ອມດ້ວຍຄາລາວານລົດຈັກເດີ ພີ່ນ້ອງເດີເນາະ. ມີແຕ່ລົດຈັກ ບໍ່ມີລົດໃຫຍ່ຈັກຄັນ ພີ່ນ້ອງເອີຍ ມື້ນີ້ເນາະ. ໃຜກະເວົ້າເລື່ອງທີມງານສະພານບຸນເຮົາກະຕົກຕະກຳລຳບາກແລ້ວ ພີ່ນ້ອງເອີຍ ຊ່ວງນີ້ ຊ່ວງນ້ຳມັນແພງ ພີ່ນ້ອງເອີຍ ພາກັນຂີ່ລົດຈັກໝົດທີບ. ເອົາ ພີ່ນ້ອງເອີຍ ຕັດພາບມາທາງບ່າວແສນກ່ອນເນາະ ພີ່ນ້ອງເນາະ. ໜຶ່ງຄັນ ພີ່ນ້ອງເອີຍເນາະ ສອງຄັນ ສາມຄັນ ພີ່ນ້ອງເອີຍ. ໂຕ ສະບາຍດີເດີ ພີ່ນ້ອງເອີຍ. ສະບາຍດີ. ໃສທີມງານຄາລາວານລົດຈັກບໍ່ນີ້? ຮະ ແມ່ນໆໆ ເປັນໄປນັ້ນແຫຼະບັດນີ້. ເວົ້າງ່າຍໆ ກໍຕົກທຸກອັນຕະກຳລຳບາກເລີຍນະເນາະ ພາກັນໃສ່ລົດຈັກເບິດແລ້ວ. ບໍ່ໄຫວ ບໍ່ໄຫວ ເລື່ອງນ້ຳມັນ ພີ່ນ້ອງເອີຍເນາະ ມັນແພງແຮງ. ໂຫດເກີນ ຈັກໜ່ອຍສູ້ບໍ່ໄຫວ. ເອົ້າ ແຕ່ກີ້ເນາະ ເວົ້າເລື່ອງລາວນ້ຳມັນເນາະ ແຕ່ກີ້ໄປດົງເຫັນນີ້ມື້ລະ 300,000 ເອົ້າ ຄັນລົດເຈົ້ານີ້ 250,000 ເນາະ. ແມ່ນ. ມາບັດນີ້ມັນຂຶ້ນມື້ລະ 500,000 ແລ້ວເດ້ບັດນີ້ໄດ໋ ຄັນຊິບໍ່ກົວອີກ. ແມ່ນ. ເອົ້າ ມື້ວານນີ້ກໍເຕີມ 500,000. ໂດຍ. ກໍໄດ້ໄປແຕ່ບ້ານປະຕູຕົ້ນຍາງ ແລ້ວກໍໄປບ້ານດົງນ້ອຍ. ໂດຍ. ເບິດ ກັບເມືອເບິດ ເບິດລົງ ມັນກໍເບິດລົງໄປໃສ່ນ້ຳມັນທີ່ວ່າຍັງຄ້າງໄວ້ອີກເດ້ບັດນີ້. ໂດຍ. ມັນຍັງໄປກິນອີກ ຍັງກິນໄປອີກບັດນີ້. ໂອ້ ວ່າ ບໍ່ໄຫວເດ້ຕິ ມື້ລະ 500,000 ບໍ່ໄຫວເດ້ນີ້ວ່າ. ໂດຍ. ກໍເລີຍພາກັນຕັດສິນໃຈ ບໍ່ໄດ້ ຕັດສິນໃຈຂີ່ລົດສອງລໍ້ເນາະ. ເຮົາກໍຂີ່ສອງລໍ້ຫຼາຍມື້ແລ້ວ ເຮົາກໍໄດ້ ແລ້ວກໍຄືວ່າມີແນວແກ່ວຽກງານນັ້ນນີ້ ເຮົາກໍຈັ່ງເອົາລົດໃຫຍ່ໄປ. ແມ່ນ. ບໍ່ຍາກດອກເນາະ. ໂດຍ. ມັນຈະໄດ້ມັນປັບໃສ່ຕາມສະພາບມັນນີ້ແຫຼະ. ແມ່ນແຫຼະ ຄືກັນ ຄືກັນ ເຮົາກໍປ່ຽນຄືກັນ. ມັນໃຫຍ່ພຸ້ນແລ້ວ ມັນ ແອເຢັນເນາະ. ມັນບໍ່ຮ້ອນເດ້. ອັນນີ້ມັນຮ້ອນໄດ໋ນີ້. ແຕ່ວ່າສະພາບຕອນນີ້ມັນກໍແຍ່ແຮງກັນແລ້ວ. ໂດຍ. ນ້ຳມັນກໍລິດໜຶ່ງ 51 ພັນ ໜ່ວຍຂຶ້ນອີກແລ້ວບໍ່ມື້ນີ້? ຂຶ້ນແລ້ວບໍ່ມັນ? ຈັ່ງຫວະ ມື້ຄືວ່າ 50 ປາຍພັນນີ້ແຫຼະ. ໄປພີ່ນ້ອງເອີຍ ຈັກໜ້ອຍຈັ່ງຊິຂຶ້ນໄປຢ້ຽມຢາມນ້ອງເພິ່ນເນາະພີ່ນ້ອງເນາະ. ໂອ້ ລົມກັນ ຄັ້ງແລກບໍ່ນີ້? ໂຊເລກັນເລື່ອງນ້ຳມູກນ້ຳມັນກ່ອນເນາະພີ່ນ້ອງເນາະ. ໂດຍ ໂດຍ. ອ້າວ ພີ່ນ້ອງເອີຍ ເປີດຄລິບມາເນາະພີ່ນ້ອງເນາະ ມາພໍ້ກັບນ້ອງເພິ່ນ. ສະບາຍດີປ້າລຸງແດ່ນະ. ສະບາຍດີ. ອັນນີ້ແມ່ນທາງບ່າວນິວຊິເຮັດໃຫ້ພີ່ນ້ອງເຫັນການນຳໃຊ້ຊີວິດຂອງນ້ອງເພິ່ນແຕ່ລະມື້ແຕ່ລະວັນເນາະພີ່ນ້ອງເນາະ ວ່ານ້ອງເພິ່ນເຮັດປະມານໃດ ໄປປະມານໃດຫັ້ນນະພີ່ນ້ອງເອີຍ ຫາຢູ່ຫາກິນຫັ້ນນະ. ເວົ້າງ່າຍນ້ອງເພິ່ນກະ ເຈົ້າເຮັດແບບນີ້ຫາກິນ ຫາຢູ່ຫາກິນຄູ່ມື້ບໍ່ນາງ? ໂດຍ. ແຕ່ລະມື້ໄປນຳໃຜຊັ້ນນະ? ບາງທີກໍຊວນນ້ອງໄປ. ໂອ້ ອ່ະ ນະບ່າວເຮັດໃໝ່ນີ້. ກະບ່າວນິວຢາກໃຫ້ພີ່ນ້ອງເຫັນພາບຫັ້ນນະ ພາບບັນຍາກາດທີ່ວ່ານ້ອງເພິ່ນໄດ້ໄປຫາຢູ່ຫາກິນຫັ້ນນະພີ່ນ້ອງເອີຍເນາະ. ແນວນັ້ນພີ່ນ້ອງເອີຍ ໃຫ້ ຖືວ່ານ້ອງເພິ່ນນີ້ເປັນຄົນອັນ ກໍຍັງບໍ່ເວົ້າເນາະພີ່ນ້ອງເນາະ. ດຽວເບິ່ງຕາມນ້ອງເພິ່ນເຮັດກ່ອນພີ່ນ້ອງເອີຍເນາະ. ເພາະວ່າບ່າວນິວກໍເຂົ້າມາມື້ແລກນະພີ່ນ້ອງເອີຍ. ມີແຕ່ຫາແຖວຮົ່ມໆກ່ອນກໍໄດ້ນາງ. ເພາະວ່າອ້າຍຢາກເຫັນພາບເຈົ້າໃຊ້ຊີວິດຊື່ໆຫັ້ນນະ ເຮັດແນວໃດໄປແນວໃດ. ມັນພໍມີຢູ່ບໍ່ແຖວຮົ່ມ? ບໍ່ມີ. ບໍ່ມີ. ຕ້ອງໄດ້ໄປແຖວແດດເນາະ. ໄປຊະ. ພີ່ນ້ອງເອີຍ ອັນນີ້ແມ່ນໝົດບໍ່ ຮອຍເຈົ້າຂຸດນີ້? ບໍ່ແມ່ນ. ບໍ່ແມ່ນ ຜູ້ອື່ນນຳບໍ່? ໂດຍ. ໂດຍ ໂດຍ ໂດຍ. ມາເບິ່ງການໃຊ້ຊີວິດພີ່ນ້ອງ. ເອົ້າ ຮູ້ແລ້ວເນາະ ບ່ອນໃດມັນມີເນາະ. ພີ່ນ້ອງເອີຍ. ດີພີ່ນ້ອງເອີຍ. ອັນນີ້ແມ່ນນ້ອງຕູນເດີພີ່ນ້ອງເດີ ເປັນເດັກກຳພ້າເນາະພີ່ນ້ອງເນາະ ຢູ່ທີ່ໝູ່ບ້ານສາວແຕວພີ່ນ້ອງເອີຍເນາະ. ອີນາງມາຢູ່ອັນໝູ່ບ້ານໄດ້ຈັກເດືອນຈັກປີແລ້ວນາງ? ຍັງບໍ່ຮູ້. ບໍ່ຮູ້ເລີຍ. ເອົາ ຍ້າຍມາເຫິງແລ້ວບໍ່? ດົນແລ້ວ. ນ້າບ່າວເຂົ້າມາຄືບໍ່ເຫັນເຈົ້າຊະ? ບໍ່ນາງ? ເວລາໄປບ້ານ ໄປບຸນ. ບໍ່ໄດ້ ແຕ່ລະເທື່ອນະ ນ້າບ່າວເຂົ້າມາເຮືອນສາວແຕວມາຫຍັງຄືບໍ່ເຫັນເຈົ້າ? ບາງທີກໍລົງໂຮງຮຽນ ບາງທີກໍອອກນາວັນເສົາວັນທິດ. ໂອ້ ໂດຍ ໂດຍ. ເຈົ້າຍັງຮຽນຢູ່ບໍ່? ໂດຍ. ມັນຄືຢູ່ເລິກແທ້ ຂຸດເອົາຫຍັງນີ້ ຂຸດກະປູຫຼືຂຽດ? ຂຸດຈິຫຼໍ່. ຂຸດຈິຫຼໍ່. ໂດຍ. ນີ້ໄດ້ແລ້ວພີ່ນ້ອງເອີຍ. ໃສ່ໆ ເບິ່ງແນມກ້ອງນະບ່າວແດ່. ຊຽບ ໂອເຄ ໄປ ພໍແລ້ວ ໄດ້ແລ້ວໂຕໜຶ່ງ ປ່ອຍມັນຊະ ນະບ່າວເຮັດອັນນັ້ນຊື່ໆ. ນີ້ແຫຼະ ປະມານນີ້ ນ້ອງເພິ່ນຫາຢູ່ຫາກິນພີ່ນ້ອງເອີຍເນາະ. ປ່ອຍມັນກ່ອນ. ເຢີມ ໄປເຂົ້າຮົ່ມກ່ອນບາດນີ້. ດຽວວັນນີ້ມາມື້ແລກຊິຖາມຊື່ສຽງລຳນາມ ການເປັນຢູ່ເນາະພີ່ນ້ອງເນາະ. ໄປເຂົ້າຮົ່ມ. ເຮີບ ພີ່ນ້ອງເອີຍ ຕັດພາບມານັ່ງຢູ່ຮົ່ມໄມ້ເດີພີ່ນ້ອງເດີ. ຮົ່ມໄມ້ກົກຫຍັງນີ້ນາງ? ບໍ່ຮູ້. ບໍ່ຮູ້. ເສື້ອກໍສີບົວ ອັນກະຖາງກໍສີບົວ. ພີ່ນ້ອງເອີຍ ກິນເຂົ້າເພນແລ້ວບໍ່ນາງ? ຍັງບໍ່ຢາກ ກິນຢູ່ພຸ້ນແລ້ວ. ກິນຢູ່ບຸນບໍ? ໂດຍ. ໂດຍ ໂດຍ ໂດຍ. ໄດ້ຫຍັງກິນ ກິນຢູ່ບຸນນະ? ຊີ້ນ. ກິນ ຊີ້ນ ຊີ້ນງົວບໍ? ໂດຍ. ບຸນນະເຮືອນປ້າເຈົ້າບໍ? ໂດຍ. ປ້າແທ້ໆເລີຍ? ໂດຍ. ໂດຍ ໂດຍ ໂດຍ. ນາງນີ້ຊື່ນ້ອງຕູນເນາະ? ໂດຍ. ອາຍຸຈັກປີແລ້ວ? 13. 13 ປີ. ໂອ້ ຮັກ ຄືຍັງນ້ອຍຢູ່ນາງ. ນ້າບ່າວຄິດວ່າ 11 ປີ. ເຮັດວຽກໜັກໂພດ. ເຮັດວຽກໜັກໂພດ. ໂດຍ. ກໍເລີຍນ້ອຍ. ໂດຍ. ພີ່ນ້ອງເອີຍ ນ້ອງເພິ່ນນີ້ຜູ້ນ້ອຍນະ ແຕ່ວ່າໜ້າຕາດີ ພີ່ນ້ອງເອີຍເນາະ. ໃສ່ຍິ້ມໃຫ້ນ້າບ່າວເບິ່ງດູ ຍິ້ມເບິ່ງ. ມີຜູ້ບ່າວແລ້ວ? ຍັງບໍ່ມີ. ໄປໂຮງຮຽນບໍ່ມີຜູ້ບ່າວຢາກລົມບໍ່ຊັ້ນນະ? ນ້ອງນ້ອຍກໍວ່າ 13 ປີ ຫາກໃຫຍ່ພຸ້ນນະ ພີ່ນ້ອງເອີຍເນາະ. ນ້ອງນ້ອຍໃຫຍ່ ອີນາງເພິ່ນນີ້ກໍ 13 ປີ ແຕ່ວ່ານ້ອຍ ພີ່ນ້ອງເອີຍເນາະ. ບັດນີ້ຄິດວ່າ 11 ປີໄປຊັ້ນນະ. ເຈົ້າເຂົ້າໂຮງຮຽນຢູ່ໂຮງຮຽນດົງບາງຢ່າງນີ້ບໍ່ນາງ? ບໍ່. ເອົາ ເຂົ້າຢູ່ໃສຊັ້ນນະ? ບ້ານໂຄກ. ຮະ? ບ້ານນາກອຍໂຄກ. ບ້ານນາກອຍໂຄກ. ໂດຍ. ເອົາ ເຈົ້າໄປຢູ່ພຸ້ນບໍ່ແຕ່ລະມື້? ໂດຍ. ອ້າວ ຕອນເຊົ້າຫັ້ນ ບາງທີກໍໝູ່ພາໄປແລ້ວກໍໄປ ຕອນແລງມາກິນເຂົ້າຢູ່ນີ້. ເຈົ້າມີລົດບໍ່? ໂດຍ ລົດຖີບ. ລົດຖີບ. ໂດຍ. ເຈົ້າປັ່ນໄປແຕ່ລະມື້ນີ້ໄດ໋? ໂດຍ. ບັກໄກໆເດ້. ໂອ້ຍ ບ້ານນາກອຍໂຄກ ໂອ້ ພີ່ນ້ອງເອີຍເນາະ ປະມານ 5 ກິໂລ. ເຈົ້າປັ່ນໄດ້ມີຄູ່ມື້ເລີຍ? ໂດຍ ບາງທີກໍຍ່າງເອົາ. ເຮືອນໃຜຢູ່ນາກອຍໂຄກ? ໂຮງຮຽນຢູ່ພຸ້ນ. ໂຮງຮຽນຢູ່ພຸ້ນ. ໂດຍ. ເປັນຫຍັງຄືບໍ່ຮຽນຢູ່ໂຮງຮຽນດົງບາງຢ່າງ? ບໍ່ມີຫ້ອງ ມ. ໂອ້ ອີນາງຮຽນຮອດຫ້ອງ ມ. ແລ້ວ. ໂດຍ. ຮຽບຮ້ອຍແລ້ວ. ເກັ່ງ ເກັ່ງ ເກັ່ງຊັ້ນນະ. ຮອດ ມ. ຫຍັງແຫຼະ? ມ.2. ມ.2. ໂດຍ. ປ້າ ພີ່ນ້ອງເອີຍ ຮຽນເກັ່ງດີເນາະຊັ້ນນະເນາະ. ນ້າບ່າວນີ້ຊື່ນິວເດີນາງເດີ. ຂຽນເປັນຢູ່ບໍ່ຊື່ນ້າບ່າວ? ເອົ້າ ຫ້ອງ ມ. ຂີ້ໄກ່ຕິນີ້ນະ ບໍ່? ເໝືອນຫ້ອງ ມ. ຂີ້ໄກ່ບໍ່? ຂຽນຊື່ນ້າບ່າວກໍບໍ່ເປັນ. ຂຽນຊື່ຕົວເອງເປັນຢູ່ບໍ່? ໂດຍ. ເປັນຢູ່. ລອງຂຽນເບິ່ງດູແນວໃດ. ນາງ ນາງຕູນ. ພີ່ນ້ອງເອີຍ ມື້ນັ້ນນ້າບ່າວເຫັນອັນບ່າວລີຖ່າຍຄລິບ ເປັນຫຍັງຄືໄຫ້? ຢາກໄດ້ເຮືອນຕອນນັ້ນ. ເວົ້າດັງໆ ນ້າບ່າວຈັ່ງໄດ້ຍິນ. ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ມີຫຍັງມາຕຳໃຈເຈົ້າ ເຈົ້າຈັ່ງເປັ່ງນ້ຳຕາອອກມາໄດ້? ເຮືອນ. ຄິດບໍ່? ເຄີຍຄິດວ່າເປັນຫຍັງເຮົາຄືບໍ່ມີເຮືອນຄືໝູ່ບໍ່? ເອົ້າ ບໍ່ໄຫ້ນາງ ບໍ່ໄຫ້. ໂອ້ຍ ພີ່ນ້ອງເອີຍເນາະ ຄວາມນ້ອງເພິ່ນເນາະ ພີ່ນ້ອງເນາະ. ມີແຕ່ເຈົ້າຍັງນ້ອຍ ບໍ່ເພິ່ງຄິດຫຼາຍເດີນາງເດີ. ໃຫ້ເປັນໜ້າທີ່ຂອງຜູ້ໃຫຍ່ເດີນາງເດີ ບໍ່ໃຫ້ເຈົ້າຄິດຫຼາຍ. ເອົາເລື່ອງຮຽນເປັນຫຼັກຫັ້ນແຫຼະ. ເຮີ້ຍ ພີ່ນ້ອງເອີຍ ເວົ້າເລື່ອງເຮືອນມາແລ້ວກໍນ້ຳຕາໄຫຼເລີຍ ເພິ່ນກໍໄດ້ ພີ່ນ້ອງເອີຍ. ເວົ້າງ່າຍກໍຢາກໄດ້ຢາກມີຄືໝູ່ເນາະ ນາງເນາະ. ເຈົ້າເອົາຄວາມຄິດໂຕນີ້ມາແຕ່ໃສນາງ? ໝູ່ໄດ້ເຮືອນງາມ. ໝູ່ໄດ້ເຮືອນງາມ ແລ້ວຫັນມາເບິ່ງຕົວເອງບໍ່ມີເຮືອນ. ຄວາມຝັນແລກໆນີ້ຄືເຮືອນເລີຍ. ໂອ້ ໂດຍ ໂດຍ ໂດຍ. ເວົ້າງ່າຍຄອບຄົວນ້ອງເພິ່ນກໍບໍ່ມີເສົາຫຼັກແຫຼະນະ ພີ່ນ້ອງເອີຍ. ພໍ່ເພິ່ນນີ້ເປັນຈັ່ງໃດຄືວ່າໄດ້ຈາກກັນ? ເປັນໜິ້ວໝາກ. ເປັນໜິ້ວໝາກໄຂ່ຫຼັງ ກໍເລີຍເພິ່ນໄດ້ເສຍຊີວິດລົງໄປ. ເວົ້າງ່າຍ ຄອບຄົວໜຶ່ງທີ່ມັນບໍ່ມີເສົາຫຼັກນີ້ ມັນຖືວ່າເປັນໄປທີ່ວ່າຈັ່ງໃດພີ່ນ້ອງເອີຍ ເວົ້າບໍ່ຖືກເນາະພີ່ນ້ອງເນາະ. ຈັ່ງໃດກໍສູ້ໆເດີນາງເດີ. ຂໍໃຫ້ເຈົ້າໄປເຖິງຝັ່ງຝັນເດີນາງເດີ. ນ້າບ່າວເຂົ້າມາໃນມື້ນີ້ ນ້າບ່າວກໍບໍ່ຮູ້ວ່າຊິຊ່ອຍອີນາງໄດ້ສ່ຳໃດເດີ. ຈັ່ງໃດກໍສູ້ໆ. ຍາມໄປໂຮງຮຽນມີບໍ່ໝູ່ເວົ້າໃສ່ ໝູ່ຢູ່ ສະໄຕແບບວ່າດູຖູກເຮົາວ່າເຮົາບໍ່ມີຫັ້ນນະ? ບໍ່ມີເນາະ. ໝູ່ຄູ່ກໍຫຼິ້ນນຳເຮົາປົກກະຕິ. ໝູ່ໄປໂຮງຮຽນ ໝູ່ຂີ່ລົດຫຍັງໄປ? ບາງທີກໍເຫັນໝູ່ຍ່າງກໍຍ່າງ. ໝູ່ກໍຍ່າງຄືກັນ. ກໍບໍ່ເປັນຫຍັງເດີນາງເດີ ໝູ່ກໍມີຄົນຍ່າງນຳຢູ່ ກໍສູ້ໆເອົາເດີນາງເດີ. ພີ່ນ້ອງເອີຍ ຈັກຊິເວົ້າຫຍັງນຳ ນ້ອງເພິ່ນກໍໄຫ້ແຫຼະ ເປັນນ້ຳຕາແຫຼະພີ່ນ້ອງເອີຍ. ເດັກນ້ອຍອາຍຸ 13 ປີພີ່ນ້ອງເອີຍເນາະ ແຕ່ວ່າມີຄວາມຄິດຄືຜູ້ໃຫຍ່ພີ່ນ້ອງເອີຍ. ອັນນີ້ເຂົາຈະເອີ້ນວ່າຄົນທີ່ວ່າ ແນວໃດພີ່ນ້ອງເອີຍເນາະ ຄົນຮູ້ຈັກຄິດ ຮູ້ຈັກຢາກມີຄືໝູ່ຄືຄູ່ພີ່ນ້ອງເອີຍເນາະ. ກະແນວນີ້ພີ່ນ້ອງເອີຍ ອາຍຸຍັງນ້ອຍ ແຕ່ວ່າມີຄວາມຄິດແບບຜູ້ໃຫຍ່ພີ່ນ້ອງເອີຍເນາະ. ກະເປັນເຄສທີ່ວ່າມັນຫາເຫັນໄດ້ຍາກແຫຼະພີ່ນ້ອງເອີຍເນາະ. ແທນທີ່ອາຍຸ 13 ປີນີ້ ໂອ້ ພີ່ນ້ອງເອີຍເນາະ ຄັນຈັ່ງໃດພີ່ນ້ອງເອີຍ ຍາກແຫຼະຄົນທີ່ມີຄວາມຄິດຫັ້ນນະພີ່ນ້ອງເອີຍເນາະ. ບາງຄົນອາຍຸ 20 ປີກໍຍັງບໍ່ມີຄວາມຄິດພີ່ນ້ອງເອີຍ ແຕ່ນ້ອງເພິ່ນກໍອາຍຸ 13 ປີ ກໍມີຄວາມຄິດຢາກໄດ້ຢາກມີແລ້ວພີ່ນ້ອງເອີຍເນາະ. ເວົ້າງ່າຍມັນກໍມີຄວາມທີ່ວ່າເຈົ້າເຫັນມາເນາະ ຄວາມແຕ່ກີ້ພໍ່ແມ່ເພິ່ນທຸກຍາກເນາະນາງເນາະ ກໍເລີຍເປັນໃຈມາເນາະ. ບັດນີ້ເຂົ້າໃຈຢູ່ພີ່ນ້ອງເອີຍ ຄວາມຮູ້ສຶກໂຕນີ້. ໄປໂຮງຮຽນໄດ້ມື້ເທົ່າໃດ? ໄປໂຮງຮຽນ 5,000 ມື້ 5,000 ແມ່ເອົາໃຫ້. ແມ່ເຈົ້າເຮັດວຽກຫຍັງແມ່ເຈົ້າ? ວຽກຫາໜໍ່ໄມ້ຂາຍ. ສົ່ງລູກຮຽນ. ເຈົ້າກະວ່າອີນາງຊິຮຽນໄດ້ຈັກປີ? ຮອດ ມ. ຫຍັງ? ຍັງບໍ່ຮູ້ ຄັນມີເງິນກະຮຽນຕໍ່. ຄັນມີເງິນກະຮຽນຕໍ່. ຄະແນນຮຽນຈົບແລ້ວຢາກເປັນຫຍັງ? ຍັງບໍ່ຮູ້. ສົມມຸດວ່າ ນ້າບ່າວ ສົມມຸດເດີ ສົມມຸດວ່າມີຜູ້ໃຫຍ່ເພິ່ນສົງສານເມດຕາຢາກສົ່ງເຈົ້າຮຽນນີ້ ເຈົ້າຮຽນຈົບ ມ.7 ແລ້ວເຈົ້າຈະໄປຮຽນຫຍັງຕໍ່? ໝໍ. ຢາກເປັນໝໍ. ເປັນຫຍັງຈຶ່ງຢາກເປັນໝໍ? ຄິດເຫັນພໍ່ຕົວເອງເຈັບລະ. ຄິດເຫັນພໍ່ຕົວເອງເຈັບ ແລ້ວເຮົາບໍ່ມີເງິນປົວ. ຖ້າວ່າເຮົາໄດ້ເປັນໝໍ ເຮົາກະມາຮັກສາຄອບຄົວເນາະນາງເນາະ. ບໍ່ຢ້ານບໍ່ເປັນໝໍນາງ? ບໍ່ຢ້ານບໍ່ເປັນໝໍ? ເລືອດເພິ່ນອອກບໍ່ຢ້ານບໍ່? ເອົາ ຂໍໃຫ້ຄວາມຝັນອີນາງເປັນຈິງເດີນາງເດີ. ສູ້ໆ ສອງນິ້ວໃຫ້ນ້າບ່າວແດ່ ສອງນິ້ວ. ຍິ້ມພ້ອມແຫຼະ ຊິເສົ້າເຮັດຫຍັງ? ຈັ່ງໃດກໍສູ້ໆເດີນາງເດີ. ບໍ່ຕ້ອງເສົ້າດອກ. ຄະແນນເຮົາຍັງສູ້ ມັນຕ້ອງດີຂຶ້ນແຫຼະຊີວິດເຮົາເນາະ. ຮຽນຈົບໄວໆ ໃຫ້ຄວາມຝັນຈະເປັນຈິງເດີນາງເດີ. ເປັນໝໍພີ່ນ້ອງເອີຍ ມາຮັກສາຜູ້ຮັກສາຄົນພີ່ນ້ອງເອີຍ. ຖືວ່າເປັນຄວາມຄິດທີ່ດີຢູ່ພີ່ນ້ອງເອີຍ. ເຮືອນຊານທີ່ເຈົ້າຢູ່ແຕ່ລະມື້ແຕ່ລະເວັນນີ້ ມັນເປັນເຮືອນຊານໃຜນາງ? ເຮືອນມູນ. ເຮືອນມູນ. ແລະທາງແມ່ຂອງແມ່ເຈົ້ານີ້ແບ່ງໃຫ້ໃຜແລ້ວ? ຍັງບໍ່ຮູ້. ບໍ່ໄດ້ແບ່ງໃຫ້ໃຜເລີຍ. ໃຜຢາກຢູ່ກໍຢູ່ບໍ? ແຕ່ກີ້ອີນາງນີ້ໄປຢູ່ເຮືອນພໍ່ບໍນາງ? ໄປຢູ່ກັບຄອບຄົວພໍ່ເນາະ. ແລ້ວເປັນຈັ່ງໃດຄືໄດ້ຍ້າຍມາ? ຍັງບໍ່ຮູ້ນຳແມ່. ບໍ່ຮູ້ນຳແມ່ ແມ່ພາຍ້າຍ. ພີ່ນ້ອງຟັງມາຮອດຂະໜາດນີ້ກໍຊິຮູ້ແຫຼະ ເປັນຫຍັງຈັ່ງໄດ້ຍ້າຍມາເນາະພີ່ນ້ອງເນາະ. ຄືຮູ້ຫັ້ນແຫຼະ ຢູ່ກັບເພິ່ນ ມັນບໍ່ຄືຢູ່ກັບເຮົາເອງພີ່ນ້ອງເອີຍເນາະ ມັນບໍ່ຄືຢູ່ກັບຄອບຄົວເຮົາ. ຈັ່ງໃດກໍສູ້ໆເດີນາງເດີ. ນ້າບ່າວຊິເອົາເງິນໃຫ້ເຈົ້າໄປໂຮງຮຽນເດີນາງເດີ ມື້ວັນຈັນເດີ. ຖ້ານ້າບ່າວມີໂອກາດຊິເຂົ້າມາຢ້ຽມອີກເດີ. ໄດ້ຈັກມື້ນີ້ນະ? ບໍ່ຮູ້ ບາງທີກໍແບ່ງໃຫ້ແມ່ນຳ. ຊິແບ່ງໃຫ້ແມ່ນຳ. ສົມມຸດໄປໂຮງຮຽນນີ້ໄດ້ຈັກມື້? ມື້ໜຶ່ງ 10 ພັນ. ມື້ໜຶ່ງ 10 ພັນ 10 ພັນກໍໄດ້ສີ່ມື້ ແມ່ນບໍ່? ຄະແນນແບ່ງໃຫ້ແມ່ກໍໄດ້ສອງມື້ ແບ່ງໃຫ້ແມ່ 20 ພັນບໍ່ນາງ? ນ້າບ່າວເອົາຂະໜົມໂດນັດມາຝາກກິນຢູ່ບໍ່? ມັກຢູ່ບໍ່ຂະໜົມໂດນັດ? ໄປ ຈະໄປເອົາໄປ. ພໍແລ້ວໄຫ້ນະ ຂີ້ມູກໄຫຼເດ້ ອ້າຍຜູ້ບ່າວເດ້ ໃຫຍ່ແຫຼະ. ໃສ່ຍິ້ມນະບ່າວ ຟັງດີກວ່າ ເບິ່ງດີກວ່າ. ພີ່ນ້ອງເອີຍ ໄປ ໄປເບິ່ງຂະໜົມໂດນັດກ່ອນ ພີ່ນ້ອງເອີຍ. ໄປ ໄປ ພີ່ນ້ອງເອີຍ. ແຕ່ລະມື້ຕາເວັນເຈົ້າກໍອອກມາຫາໄດ້ມີຄູ່ມື້ບໍ່ນາງ? ໂດຍ. ຈະໄປຊ່ວງໃດ? ຊ່ວງເຊົ້າບໍ່ ຫຼືຊ່ວງແລງ? ບາງທີກໍຕອນແລງ. ໂອ້ ໂດຍ ໂດຍ. ເກືອບຕຳກະຕໍ້. ພີ່ນ້ອງເອີຍ ໃສ່ ຢືນເບິ່ງເພິ່ນນີ້ ແຕ່ວ່າຂໍຖ່າຍມຸມ. ໂອເຄ ໄປ ນີ້ ນ້າບ່າວຂະໜົມໂດນັດມາຝາກ ສາມກ້ອນບັກໃຫຍ່ເລີຍ. ໂດຍ ນີ້ ໄປ ໄປພັກຜ່ອນ ໄປ ໄປ ໄປ. ແລະ ບ່າວແກ້ວເອີຍເນາະ. ໂດຍ ແມງວັນເຊິງກັນ. ໂອ້ຍ ເຈົ້າຄືເຫັນ. ຕາມທີ່ເຮົາໄດ້ໄປສຳຜັດເນາະ ກະ ເປັນແນວໃດ? ນ້ອງເພິ່ນກະມາລະຍາດດີ. ໂດຍ. ແລະກະເຮົາຮູ້ສຶກວ່າ ຈັ່ງໃດພີ່ນ້ອງເອີຍເນາະ ນ້ອງເພິ່ນມີຄວາມຄິດແບບຜູ້ໃຫຍ່ແຮງ. ມີຄວາມຢາກໄດ້ຢາກມີຫັ້ນນະ. ໂດຍ. ໂອ້ ໂອເຄຢູ່ພີ່ນ້ອງເອີຍ ນ້ອງເພິ່ນກະໄດ້ ກະທາງບ່າວນິວກະຊິຂໍໃຫ້ທາງພໍ່ແມ່ພີ່ນ້ອງ ປ້າລຸງ FC ເນາະພີ່ນ້ອງເນາະ ຝາກພິຈາລະນານ້ອງເບິ່ງ ນ້ອງເພິ່ນແດ່ເນາະພີ່ນ້ອງເນາະ. ກະຕາມສຳຜັດແລ້ວກະຄືຮູ້ແຫຼະພີ່ນ້ອງ ຕາມພາບທີ່ອອກມາແຫຼະ ນ້ອງເພິ່ນກະທີ່ແຕ່ບໍ່ເວົ້າເລື່ອງເຮືອນ ບ່າວແກ້ວເອີຍ ແລ້ວກະເລື່ອງພໍ່ ນ້ຳຕາໄຫຼເລີຍ. ນ້ອຍອົກຕ່ຳໃຈວ່າຊັ້ນເນາະ ວ່າຕອນພໍ່ເຈັບພໍ່ເປັນນັ້ນ ແມ່ນ ບໍ່ມີເງິນປົວ ແລ້ວໃຫຍ່ມາຢາກເປັນໝໍວ່າຊັ້ນນະ. ນ້ອງເພິ່ນເວົ້າໄປເວົ້າມາແລ້ວກໍນ້ຳຕາໄຫຼເນາະ. ມັນກະຍັງບໍ່ເຊົາຢູ່. ເອົາ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ຈັ່ງໃດກະຝາກພິຈາລະນາເບິ່ງແດ່ເດີພີ່ນ້ອງເອີຍເນາະ. ທາງບ່າວນິວກໍຊິຂໍໂຕກ່ອນ ໄປຢ້ຽມເຂດອື່ນໆກ່ອນເນາະພີ່ນ້ອງເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງອີກເທື່ອໜຶ່ງເນາະພີ່ນ້ອງເນາະ ເບິ່ງໄປ ແລ້ວກະຝາກພິຈາລະນາເບິ່ງແດ່ເນາະພີ່ນ້ອງເນາະ. ເບິ່ງຫຼາຍໆຄລິບ ຫຼາຍໆມຸມມອງເດີພີ່ນ້ອງເດີເນາະ ຈັ່ງຕັດສິນໃຈພີ່ນ້ອງເອີຍ. ກະທາງບ່າວນິວກະເຂົ້າມາເປັນຫູເປັນຕາ ກະນີ້ແຫຼະ ຄືພາບເຫັນນີ້ແຫຼະພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເດີບ່າວແກ້ວເດີ. ໂດຍ ແລ້ວກະປ້າລຸງ FC ຢູ່ດີມີແຮງໝົດທຸກຜູ້ທຸກຄົນເດີເນາະ. ໂດຍ ພ້ອມນ້ອງເດີ ສູ້ໆເດີນ້ອງເດີ. ສອງນິ້ວ ຍິ້ມເບິ່ງນ້າບ່າວພ້ອມ. ເອີຍ ໂອເຄ ນ້າບ່າວຢາກເຫັນຮອຍຍິ້ມນີ້ແລ້ວ ບໍ່ຢາກເຫັນນ້ຳຕາເດີນ້ອງເດີ. ຈັ່ງໃດກໍສູ້ໆເດີ. ບາຍບາຍ ບາຍບາຍປ້າລຸງ. ໂອເຄ.